ມື້ນີ້ນະ ເຮົາຊິມາແກ້ບົດຮຽນຮັກ ວິຊາແສງລາຄາ ຂໍ້ທີ 3 ຕໍ່ເນາະ. ເຂົາເຈົ້າໃຫ້ວ່າ ຈົ່ງຄິດໄລ່ລວມຍາວຂອງເງົາຮູບຍ້ວຍຂອງໜ່ວຍໂລກທີ່ຖືກຕາເວັນເຍືອງໃສ່ເສັ້ນຜ່າກາງຂອງຕາເວັນເກືອບເທົ່າ 109 ເທື່ອຂອງເສັ້ນຜ່າກາງຂອງໜ່ວຍໂລກ. ໜ່ວຍໂລກ ແລະ ຕາເວັນຢູ່ຫ່າງຈາກປະມານ 15 ຄູນ 10 ກຳລັງ 4 ກິໂລແມັດ ນັບຈາກເມັດໃຈກາງຂອງພວກເຂົາ. ສະນັ້ນເຮົາມາຂຽນສິ່ງທີ່ຮູ້ເນາະ. ຮູ້ ເຂົາເຈົ້າວ່າເສັ້ນຜ່າກາງຂອງໜ່ວຍດວງຕາເວັນໃຫຍ່ກວ່າເກົ້າເທື່ອຂອງໜ່ວຍໂລກເນາະ ກໍຄື A ຂີດ ເທົ່າກັບ 109 ເທື່ອຂອງ B ຂີດ. ແລະ ເຂົາເຈົ້າວ່າ ໜ່ວຍໂລກ ແລະ ຕາເວັນຢູ່ຫ່າງກັນປະມານ ກໍຄື AB ເທົ່າກັບ 15 ຄູນ 10 ກຳລັງ 4 ກິໂລແມັດ. ແລະ ເຂົາເຈົ້າຖາມວ່າ ຈົ່ງຄິດໄລ່ລວງຍາວຂອງເງົາຮູບຍ້ວຍ ກໍຄືລວງຍາວຈາກເມັດ B ຫາ O ຍາວເທົ່າໃດເນາະ. ກໍຄືເຂົາເຈົ້າຖາມວ່າ BO ເທົ່າກັບເທົ່າໃດ. ສະນັ້ນເຮົາໄປສັງເກດຮູບເນາະ ກໍຄືນີ້ຄືດວງຕາເວັນ ນີ້ເປັນແສງທີ່ເຍືອງໃສ່ໜ່ວຍໂລກ ເປັນເສັ້ນຊື່ເນາະ ແລ້ວຈະເກີດມີເງົາມືດຕົວນີ້. ແລ້ວເຂົາເຈົ້າຖາມວ່າໃຫ້ເຮົາຄິດໄລ່ເງົາມືດຂອງແຕ່ B ຫາ O ນີ້ຍາວເທົ່າໃດ. ສະນັ້ນເຮົາໄປສັງເກດຕາມຫຼັກເກນຕາມແບບ ຫຼັກເກນຕາມແລັບ ເຮົາຈະເອົາອັດຕາສ່ວນຮູບໃຫຍ່ສ່ວນໃຫ້ອັດຕາສ່ວນຮູບນ້ອຍເນາະ ຄື AA ຂີດ ສ່ວນໃຫ້ AO ເທົ່າກັບ BB ຂີດ ສ່ວນໃຫ້ BO. ສະນັ້ນເຂົາເຈົ້າຕ້ອງການຊອກຫາ BO ເຮົາຖອນໄດ້ BO ເທົ່າກັບ AO ຄູນໃຫ້ BB ຂີດ ສ່ວນໃຫ້ AA ຂີດ. ສະນັ້ນຄ່າຂອງ AA ຂີດເຮົາຮູ້ແລ້ວ ເທົ່າກັບ ເຊິ່ງວ່າ AO ຈະໄດ້ຢູ່ A ບວກ B ແລະ B ບວກ O. AO ເທົ່າກັບ AB ບວກ BO. ສະນັ້ນເຮົາຈະໄດ້ AB ເນາະ ບວກໃຫ້ BO ຄູນໃຫ້ BB ຂີດ ສ່ວນໃຫ້ ເຊິ່ງວ່າຄ່າຂອງ AA ຂີດເຮົາຮູ້ຢູ່ ອອກຢູ່ 109 BB ຂີດ ຕົວນີ້ຕົວນີ້ຄັດອອກ. ສະນັ້ນເຮົາຈຶ່ງໄດ້ຄ່າຂອງ BO ເທົ່າກັບ ເຊິ່ງວ່າຄ່າຂອງ AB ເຮົາຮູ້ອອກຢູ່ 15 ເນາະ 15 ຄູນ 10 ກຳລັງ 4 ບວກໃຫ້ BO ສ່ວນໃຫ້ 109. ສະນັ້ນຄູນຕົວນີ້ເຂົ້າຈະໄດ້ 109 BO ເທົ່າກັບ 15 ຄູນ 10 ກຳລັງ 4 ບວກ BO. ສະນັ້ນຍ້າຍຄ່າຂອງ BO ມາຈະໄດ້ 109 BO ລົບໃຫ້ BO ເທົ່າກັບ 15 ຄູນ 10 ກຳລັງ 4. ສະນັ້ນ 109 ດີໂອດລົບໃຫ້ໜຶ່ງ ຈະໄດ້ຢູ່ 108 ດີໂອດເທົ່າກັບ 15 ຄູນ 10 ກຳລັງ 4 ຕ້ອງການຖອນອອກ ດີໂອຈະໄດ້ ດີໂອເທົ່າກັບ 15 ຄູນ 10 ກຳລັງລົບ 4 ກຳລັງ 4 ເນາະ ແມ່ນລົບກຳລັງ 4 ສ່ວນໃຫ້ 108. ສະນັ້ນ ດີໂອເທົ່າກັບ 0.1388 ຄູນ 10 ກຳລັງ 4 ຈະໄດ້ຢູ່ ດີໂອເທົ່າກັບ 1388 ຄູນ 10 ກຳລັງລົບ 4 ຄູນ 10 ກຳລັງ